ເລື່ອງລາວອີກເລື່ອງໜຶ່ງເນາະ ທີ່ເຮົາໄດ້ມາພົບພໍ້ກັນເນາະ ໃນງານ WPG ເນາະ ຊຶ່ງວ່າເປັນຫຼາຍໆຮອບເນາະ ຫຼາຍໆຮອບທີ່ເຮົາຈະໄດ້ມາພົບພໍ້ກັນຕະຫຼອດຈັ່ງຊີ້ເນາະ ແລ້ວກໍຮອບໃດກໍຖືວ່າບໍ່ເສຍດີໆເນາະ ທຸກທ່ານຖືວ່າເຕັມທີ່ເນາະ ເບິ່ງແຕ່ຕອນເຊົ້າຈົນຮອດສວຍໆເນາະ ຈົນຮອດຊ່ວງກິນເຂົ້າວ່າຊັ້ນເນາະ. ແຕ່ວ່າພະລັງຂອງເຮົາຄືວ່າແຕ່ລະຄົນກໍບໍ່ທຳມະດາເນາະ ຊິເປັນທັງນາຍບ້ານ ຮອງນາຍບ້ານເນາະ ຖືວ່າເລົ່າເດັ່ນເນາະ ແຕ່ວ່າຕອນສຸດທ້າຍເນາະ ໃຜຊິມີໄດ້ຄະແນນຫຼາຍເນາະ ເພາະວ່າເພິ່ນຊິມີລາງວັນໃຫ້ເນາະ ອາດຊິເປັນໜຶ່ງຫາສາມລາງວັນເນາະ ລາງວັນທີໜຶ່ງອາດຊິເປັນ 10 ລ້ານກໍມີເນາະ ລາງວັນທີສອງອາດຊິເປັນ 5 ລ້ານກໍມີເນາະ ຕິດຕາມໄປນຳກັນເນາະ ຜູ້ໃດເຮັດເຕັມທີ່ເນາະ ມື້ນີ້ຮອດມື້ອື່ນເນາະ ເພິ່ນຊິເອົາເນື້ອໃນຕ່າງໆເນາະ ທີ່ວ່າເຮົາເຮັດກິດຈະກຳຫັ້ນແຫຼະເນາະ ວ່າຊິເຕັມທີ່ສ່ຳໃດເນາະ ອັນນີ້ກໍຖືວ່າທຸກທ່ານກໍກະກຽມຄວາມພ້ອມເນາະ ແຕ່ລະທີມ ເພາະວ່ານາຍບ້ານ ຫຼືວ່າຮອງນາຍບ້ານເນາະ ເອົາເຕັມທີ່ທຸກທ່ານເນາະ. ກ່ອນອື່ນເນາະ ຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນເນາະ ໃນນາມຄະນະຂອງບໍລິສັດ ກໍຄືຮອງປະທານບໍລິສັດພາສໂກເນາະ ໃນການຂັບເຄື່ອນເນາະ ບໍລິສັດເນາະ ໃນທົ່ວປະເທດລາວເນາະ ເຊິ່ງວ່າຂ້າພະເຈົ້າກໍອີກໜຶ່ງທ່ານທີ່ຢູ່ໃນເນາະ ຢູ່ໃນການຂັບເຄື່ອນລະບົບ 3SMP Academy ແລ້ວກະລະບົບ P25 ເນາະ ໃນການຂັບເຄື່ອນດ້ານທຸລະກິດເນາະ ຊິເປັນໃນຮູບແບບໃດເນາະ ຫຼາຍທ່ານອາດຈະບໍ່ທັນເຂົ້າມາຮ່ວມ ອາດຈະບໍ່ຮູ້ຈັກວ່າເປັນໃນຈຸດໃດ ທີ່ເລີ່ມແບບໃດເນາະ ແຕ່ວ່າຫຼາຍທ່ານເຂົ້າມາແລ້ວກໍມີບາງສ່ວນທີ່ບໍ່ເຂົ້າໃຈເລື່ອງລະບົບຂອງເຮົາເນາະ ແຕ່ວ່າລະບົບຂອງເຮົາກໍຄືລະບົບ ເອີ້ນວ່າເກື້ອກູນກັນເນາະ ສະນັ້ນວ່າມັນກໍເຮັດບົ່ງບອກເຖິງຫຼາຍຢ່າງເນາະ ທີ່ວ່າເຮົາອາດຈະໄດ້ເຫັນໃນຈຸດນີ້ເນາະ ຖືວ່າໃນຫຼາຍບັນດາອາຈານຂອງເຮົາເນາະ ຫຼືວ່າຄະນະຂອງເຮົາເນາະ ຖືວ່າຫຼາຍທ່ານທີ່ມາຮ່ວມກັນຈັ່ງຊີ້ ກໍໄດ້ເຫັນບໍລິບົດຕ່າງໆຂອງບໍລິສັດເຮົາວ່າມີຄວາມຊັດເຈນໃນຮູບແບບໃດເນາະ. ສະນັ້ນວ່າໃນ 2 ວັນ 1 ຄືນນີ້ ຢາກໃຫ້ທຸກທ່ານເກັບເອົາຂໍ້ມູນຕ່າງໆເນາະ ບໍລິບົດທີ່ມີ ເພື່ອຫຍັງ ເພື່ອໄປຕໍ່ຍອດທາງທຸລະກິດ ອອກດອກອອກຜົນວ່າຊະ ເພາະວ່າໃນການເຮັດທຸລະກິດກໍລ້ວນແລ້ວແຕ່ເລື່ອງມີວິໄສທັດນຳກັນເນາະ ທຸກຄົນຂາຍເປັນຊື້ເປັນເນາະ ແລ້ວກະເອີ້ນວ່າບໍລິຫານໃນອົງກອນເປັນ ແຕ່ວ່າໃນຈຸດທີ່ການຂາຍທີ່ອົງກອນມັນຊິເປັນແບບໃດເນາະ. ສະນັ້ນວ່າມື້ນີ້ເນາະ ຂ້າພະເຈົ້າກະຊິໄດ້ເລີ່ມດຳເນີນການເລື່ອງການເປີດພິທີຕ່າງໆເທົ່ານີ້ເນາະ. ກ່ອນອື່ນກະສະແດງຄວາມນັບຖືມາທາງປະທານເນາະ ບໍລິສັດພາສໂກລາວ ທາງທ່ານປະທານ ທົງໄຊ ວິຊາ ກໍຄືປະທານ ບຸນໂທມ ພາພອນເນາະ ເປັນປະທານບໍລິສັດພາສໂກລາວ ເຊິ່ງວ່າຢູ່ໃນຄະນະຂັບເຄື່ອນເຊັ່ນດຽວກັນເນາະ ເພິ່ນກໍໃຫ້ກຽດເຂົ້າຮ່ວມເນາະໃນຄັ້ງນີ້ນີ້. ຈາກນັ້ນກໍສະແດງຄວາມນັບຖືເນາະ ມາຍັງບັນດາທ່ານເນາະ ທີ່ເປັນທັງຄະນະກຳມະການເນາະ ຄະນະບໍລິຫານຕ່າງໆ ພ້ອມດ້ວຍສະມາຊິກເນາະ ທີ່ມີໂອກາດເນາະ ໃນການເຂົ້າຮ່ວມດ້ານການປຶກສາຫາລືກັບແມ່ເນາະ ແລກປ່ຽນຄວາມຄິດຄວາມເຫັນເນາະ ຫຼືວ່າມາຖອດຖອນການເຮັດທຸລະກິດນີ້ ໃຫ້ເກັບເອົາບໍລິບົດຕ່າງໆນີ້ເນາະ. ສະນັ້ນຂ້າພະເຈົ້າຈຶ່ງໄດ້ມາສື່ສານໃນການໃຫ້ທຸກທ່ານໄດ້ເຫັນວ່າ ໃນການຢູ່ພາສໂກລາວເນາະ ມີອົງປະກອບຫຍັງທີ່ສາມາດ ເອີ້ນວ່າເບິ່ງ ສາມາດເປັນໄປໄດ້ເນາະ ຕໍ່ຍອດໄດ້ເນາະ ບໍ່ແມ່ນມາແລ້ວ ມາເຫັນແລ້ວເນາະ ແລ້ວກະລົບໄປເລີຍ ບໍ່ແມ່ນເນາະ. ຄວາມຊັດເຈນ ຄວາມເອີ້ນວ່າກະຈ່າງແຈ້ງຕ່າງໆ ດ້ານທຸລະກິດຂອງພາສໂກມີຫຍັງແດ່ເນາະ. ສະນັ້ນຂ້າພະເຈົ້າຊິມາສື່ສານທຸກທ່ານໃຫ້ເຫັນວ່າ ໃນອົງປະກອບຕ່າງໆນີ້ເນາະ ມັນກະມີຫຼາຍອົງການວ່າຊັ້ນເນາະ. ສະນັ້ນວ່າກ່ອນໄປມາເນາະ ຂ້າພະເຈົ້າຂໍແນະນຳໃນທີ່ໄປທີ່ມາຂອງບໍລິສັດເນາະ. ບໍລິສັດເຮົາຊື່ບໍລິສັດພາສໂກລາວເນາະ ເຂົາເປັນການພຽງຜູ້ດຽວເນາະ ສຳນັກງານຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊເນາະ. ທີ່ຈິງຫຼາຍທ່ານອາດຈະເຫັນໄດ້ແຫຼະເນາະ ຫຼາຍທ່ານອາດຈະເຫັນເນາະ ແຕ່ຫຼາຍທ່ານອາດຈະບໍ່ທັນເຂົ້າໄປກໍມີເນາະ ແຕ່ກໍໃນມື້ໜ້າກໍຫາໂອກາດດີໆເຂົ້າໄປເບິ່ງເນາະ ວ່າຄວາມເປັນໄປໄດ້ໃນດ້ານທຸລະກິດມີຫຍັງແດ່ເນາະ. ສະນັ້ນກ່ອນຈະມີພາສໂກລາວນີ້ເນາະ ກໍມີທາງບໍ່ເກີດກໍຄືສູນກາງເນາະ ກໍຄືຜູ້ກໍ່ຕັ້ງບໍລິສັດ ກໍຄືມາຈາກບໍລິສັດພາສໂກເວີລວາຍນີ້ເນາະ ເຊິ່ງວ່າເພິ່ນໄດ້ເປັນ ເຂົາເອີ້ນວ່າ ຖ້າໃນນາມອົງກອນກໍຄືເປັນບໍລິສັດແມ່ເນາະ ບໍລິສັດແມ່ ເຊິ່ງວ່າແຕກສານອອກມາແຕ່ລະປະເທດ ປະເທດ ຢາກໃຫ້ເຂົ້າໃຈເນາະ ເພາະວ່າເລື່ອງທຸລະກິດມັນຈະບໍ່ມີການເອີ້ນວ່າຖອຍຫຼັງເນາະ. ທຸລະກິດພາສໂກຄືການເດີນໜ້າໃນການພັດທະນາ ພັດທະນາໄປເລື້ອຍເນາະ ບໍ່ວ່າຊິເປັນດ້ານສິນຄ້າ ບໍ່ວ່າຊິເປັນດ້ານການຂະຫຍາຍອົງກອນ ຂະຫຍາຍແຕ່ລະປະເທດ ເຮົາຢາກເຂົ້າໃຈນັ້ນເນາະ. ສະນັ້ນວ່າບໍລິສັດເຮົາຂະຫຍາຍໄປແລ້ວເນາະ ສີ່ປະເທດເນາະ ມີທັງໄທ ມີລາວ ກຳປູເຈຍ ແລ້ວກະຫວຽດນາມເນາະ. ນີ້ແມ່ນຈຸດ ເອີ້ນວ່າສຳນັກງານຕ່າງໆຂອງພາສໂກລາວ. ບົນພື້ນຖານເນາະ ທາງປະທານໃຫຍ່ເນາະ ຄືບອສອິດສະເນາະ ທຳລົງວັດອົງສາ ເຊິ່ງເພິ່ນເປັນກໍ່ຕັ້ງບໍລິສັດພາສໂກເວີໄວ ເປັນບໍລິສັດແມ່ເນາະ ໃນນີ້ເນາະ ເພິ່ນກໍດູແລໃນສີ່ປະເທດເນາະ ເຊັ່ນດຽວກັນ ແລ້ວກໍມີທັງສີພັນຍາເພິ່ນເນາະ ທ່ານພະຄອນ ມົງກຳໄລເນາະ ເພິ່ນເປັນ ເອີ້ນວ່າ ຄັນເວົ້າຈັ່ງ ປັດຈຸບັນເພິ່ນເປັນ CEO ຂອງບໍລິສັດນີ້ເນາະ ແລ້ວກໍເຮັດຮ່ວມກັບທາງບອສອິດສະເນາະ ທຳລົງວັດອົງສານີ້ເນາະ ຊຶ່ງເພິ່ນເກັ່ງຄົນລະຢ່າງເນາະ ທຸກທ່ານ ເພິ່ນເກັ່ງຄົນລະຢ່າງເນາະ ເກັ່ງຊິເປັນ ທາງບອສເອງເນາະ ເພິ່ນກໍເກັ່ງເລື່ອງກ່ຽວກັບການກະເສດເນາະ ສ່ວນທາງທ່ານທະນະພອນ ເພິ່ນກໍເກັ່ງເລື່ອງສຸຂະພາບ ສະນັ້ນວ່າແຍກກັນເນາະ ສະນັ້ນວ່າເຮັດວຽກຄົນລະຢ່າງເນາະ ເກັ່ງຄົນລະຢ່າງ ແລ້ວກໍສຶກສາມາຄົນລະຢ່າງເນາະ ສະນັ້ນດີກຣີຂອງປະທານເນາະ ປະທານບອສອິດສະນີ້ເນາະ ຝັ່ງໄທເນາະ ເພິ່ນກໍບໍ່ທຳມະດາເນາະ ເຮັດບໍລິສັດມາແລ້ວສີ່ຫ້າບໍລິສັດເນາະ ເຊິ່ງເປັນປະທານເອງເນາະ ເປັນຜູ້ກໍ່ຕັ້ງເອງເນາະ ຈົນມາຮອດປັດຈຸບັນເນາະ ຊິເປັນບໍລິສັດປາຊີຟິກຈັ່ງຊີ້ເນາະ ກ່ຽວກັບເນັດເວີກເນາະ 24 ເນັດເວີກ ທີ່ເພິ່ນກໍ່ຕັ້ງເບື້ອງຕົ້ນເນາະ ຕໍ່ມາກໍເປັນບໍລິສັດກ່ຽວກັບຕົວເຮົາຢູ່ປັດຈຸບັນນີ້ເນາະ ຄືບໍລິສັດພາສໂກເວີໄວເນາະ ແລ້ວກໍກ່ຽວກັບບໍລິສັດໂປເລມອນກໍແມ່ນເນາະ ໂປເລມອນກໍແມ່ນ ຊຶ່ງວ່າເພິ່ນເປັນ ເຮັດເປັນຜູ້ຮັບຜິດຊອບທັງໝົດເນາະ ຈາກນັ້ນກໍບໍລິສັດພວກເກົ່າກະເສດ EEC ຕ່າງໆເນາະ ໃນປັດຈຸບັນທີ່ເພິ່ນເຫັນລົງໃນໂຊຊຽວຕ່າງໆນີ້ເນາະ ຈາກນັ້ນມີທາງສີພັນຍາເນາະ ກໍຄືທ່ານທະນະພອນເນາະ ເພິ່ນກໍເຮັດກ່ຽວກັບທີ່ບໍລິຫານຊ່ວຍກັນວ່າຊັ້ນ ແລ້ວກໍດີກຣີກໍຈົບມາບໍ່ທຳມະດາ ເພິ່ນກໍຈົບກ່ຽວກັບພວກແພດ ຄັນເວົ້າພາສາບ້ານເຮົາເນາະ ແພດແຜນໂບລານຕ່າງໆນີ້ເນາະ ເຊິ່ງເພິ່ນໄດ້ເອີ້ນວ່າຖອດຖອນໄດ້ຢ່າງວ່າຊະ ເລື່ອງສຸຂະພາບກໍແມ່ນ ຈົນມາຮອດຈຸດນີ້ ຈົນຜະລິດສິນຄ້າອອກມາເປັນຕົວສິນຄ້າທຸກຕົວໃນບໍລິສັດພາສໂກເວີໄວເນາະ ແລ້ວກໍມາຈຳໜ່າຍທົ່ວປະເທດເນາະ ແລ້ວກໍເຄື່ອນໄຫວໄປແຕ່ລະປະເທດວ່າຊະເນາະ ໃນນີ້ເພິ່ນກໍອອກໜັງສືພິມແຕ່ລະຊ່ວງ ແຕ່ລະຊ່ວງ ອອກຂ່າວ ອອກໂຊຊຽວຕ່າງໆນີ້ແຫຼະເນາະ ແຕ່ລະບໍລິສັດ ຈົນມາຮອດຂັ້ນຕອນປັດຈຸບັນນີ້ ເຮົາອາດຈະເຫັນເນາະ ໃນການເຄື່ອນໄຫວຂອງບໍລິສັດເນາະ ດີໆ ເຊິ່ງວ່າມີຕົວຢາພາສໂກນີ້ເນາະ ປັດຈຸບັນນີ້ເພິ່ນກໍເລີ່ມເອົາເຂົ້າມາ ແຕ່ກ່ອນມັນມີແລ້ວເນາະ ແຕ່ປັດຈຸບັນເພິ່ນເລີ່ມເອົາເຂົ້າມາອີກເນາະ ເພາະວ່າເລີ່ມເອົາຕົວນີ້ມາຊ່ວຍໃນການກະຈາຍຕະຫຼາດເນາະ ສົ່ງເສີມກັບສຸຂະພາບຕົວນີ້ເຂົ້າມາຕື່ມເນາະ ທຸກຕົວແມ່ນຜ່ານຂະບວນການ ຄືຖືກຕ້ອງຕາມກົດໝາຍເນາະ ມີໃບ ອຢ ຕ່າງໆນີ້ເນາະ ຂະບວນການຮັບລາງວັນ ທອງແດງອາວອດເນາະ ສະແດງວ່າບໍລິສັດພາສໂກເວີໄວ ຫຼື ບໍລິສັດພາສໂກລາວ ແມ່ນທຸກຕົວຈະຜ່ານ ອຢ ເບິດເນາະ ບໍ່ວ່າຊິເປັນເລື່ອງລາວຂອງປຸ໋ຍ ຫຼື ຊິເປັນເລື່ອງລາວຂອງສຸຂະພາບຕ່າງໆເນາະ ແມ່ນມີ ອຢ ມີຮັບລາງວັນ ເປັນຂະບວນການທີ່ຊັດເຈນເນາະ ມີການຮັບລາງວັນຕ່າງໆ ມີຄອບຄົວທີ່ໃຫຍ່ເນາະ ຂອງພາສໂກເຮົາ ຄອບຄົວທີ່ໃຫຍ່ເນາະ ແລ້ວກໍສຳນັກງານເພິ່ນເນາະ ເພິ່ນຢູ່ອິມພີຣຽວລາດພ້າວເນາະ ອິມພີຣຽວລາດພ້າວເນາະ ຊັ້ນທີ 5 ເນາະ ນີ້ ແລ້ວກໍມີຈັນທະບູລີເນາະ ຕໍ່ມາກໍແມ່ນຂະຫຍາຍອອກມາຕ່າງປະເທດ ກໍຄືຄຳໂບເດຍເນາະ ທຸກປະເທດກໍມີເອກະສານຕ່າງໆຮັບຜິດຊອບ ແລ້ວກໍມຽນມານີ້ເນາະ ແລ້ວກໍມີເອກະສານຕ່າງໆ ຕໍ່ມາຈຶ່ງ ສປປ ລາວເຮົາເນາະ ສປປ ລາວເຮົາ ທີ່ວ່າໄດ້ດຳເນີນດ້ານທຸລະກິດທີ່ຖືກຕ້ອງ ຖືກໃຈ ແລະ ຖືກກົດໝາຍເນາະ ເຊິ່ງເພິ່ນພາຍໃຕ້ທາງທ່ານປະທານ ທົງໄຊ ປີຊາ ຫຼືວ່າທ່ານບຸນທົງ ພາພອນເນາະ ເປັນ CEO ຂອງປະເທດລາວເຮົາ ເຊິ່ງເພິ່ນມີວຸດທິບໍ່ທຳມະດາຄືກັນເນາະ ຮຽນຈົບຫຼາກຫຼາຍ ບໍ່ວ່າແຕ່ຢູ່ປະເທດລາວ ແລ້ວກໍປະເທດໄທ ແລ້ວກໍໄປທົ່ວ ເອີ້ນວ່າເພິ່ນໄດ້ເຄື່ອນໄຫວແລ້ວປະມານຢູ່ 10 ປະເທດເນາະ ເພາະວ່າເພິ່ນເກັ່ງເລື່ອງພາສາອັງກິດເນາະ ເພິ່ນຮຽນຢູ່ຝ່າຍນີ້ເນາະ ທຳມະດາ. ສະແດງວ່າໃນນີ້ປະເທດລາວເຮົາເນາະ ເຊິ່ງວ່າໄດ້ຂຶ້ນທະບຽນຖືກຕ້ອງຕາມກົດໝາຍ ຊິເປັນວິສາຫະກິດ ຊິເປັນການອະນຸຍາດຈາກ ເອີ້ນວ່າກົມປ້ອງກັນຄວາມສະຫງົບເນາະ ຫຼືວ່າອະນຸຍາດຈາກຫ້ອງການກະສິກຳ ຫຼື ພະແນກກະສິກຳ ຫຼື ກະຊວງນີ້ເນາະ ແລ້ວກໍມີການເສຍອາກອນຖືກຕ້ອງຕາມກົດໝາຍ ທຸກຂະບວນການຂອງເຮົາເນາະ ຕົວນີ້. ສະນັ້ນວ່າການເສຍອາກອນ ການເອີ້ນວ່າພັນທະເນາະ ພັນທະໃນ ສປປ ລາວ ທຸກຂະບວນການ ພາສໂກລາວ ແມ່ນໄດ້ເຄື່ອນໄຫວທຸກຂະບວນການເນາະ ທຸກຂະບວນການນີ້ເນາະ ແລ້ວກໍມີທະບຽນ ແລ້ວມີອົງການຈັດຕັ້ງຂອງເຮົາເນາະ ທີ່ຮອງຮັບໃນຮູບແບບຂອງອົງການຈັດຕັ້ງເຊັ່ນດຽວກັນເນາະ. ສະນັ້ນວ່າທຸກທ່ານບໍ່ຕ້ອງ ເອີ້ນວ່າບໍ່ຕ້ອງນ້ອຍໃຈວ່າເຮັດຢູ່ນີ້ແລ້ວຊິມີຫາງສຽງຕ່າງໆເກີດຂຶ້ນ. ເພາະວ່າເຮົາຮອງຮັບການເດີນກິດຈະກຳທຸກຂະບວນການ ຊຶ່ງເຊັ່ນຜ່ານຈາກກົມມາແລ້ວເນາະ ແລ້ວກະເບື້ອງພາກລັດເພິ່ນກະຮອງຮັບເຮົາເບິດແລ້ວເນາະ ແລ້ວກະມີຄະນະຂອງເຮົາຕ່າງໆເນາະ ສະຖິຕິຂອງປະທານເພິ່ນດູແລເນາະ ເພິ່ນມາແຕ່ໃສ ຈົບແຕ່ໃສເນາະ ບໍ່ທຳມະດາ ຄົນທຳມະດາທີ່ບໍ່ທຳມະດາເນາະ ເບິ່ງເພິ່ນຄື ເບິ່ງຈັ່ງໜຶ່ງກໍຄືທຳມະດາ ແຕ່ເບິ່ງຈັ່ງໜຶ່ງຄືບໍ່ທຳມະດາເນາະ ອາລົມຂອງເພິ່ນອີງຕາມ ເອີ້ນວ່າສະຖານະການເນາະ ແລ້ວກໍຄວາມຮູ້ກໍອີງຕາມຄືກັນເນາະ ເພິ່ນສາມາດເບິ່ງຄົນໄດ້ເນາະ ໃຊ້ຄົນເປັນເນາະ ວິທີການຂອງເພິ່ນມີຍຸດທະສາດເນາະ ທີນີ້ທີ່ຢູ່ເພິ່ນແມ່ນຈົບດ້ານການສຶກສາບໍ່ທຳມະດາເນາະ ກໍຄືເພິ່ນຈົບເບື້ອງຕົ້ນຄືປະເທດ ເບິ່ງປະເທດລາວເຮົາເນາະ ກໍຄືກ່ຽວກັບເພິ່ນເປັນຄູເບິ່ງແລ້ວເນາະ ເພິ່ນຄູ ແລະ ເພິ່ນເປັນອັດສະລິຍະ ເວົ້າງ່າຍຊະ ອັດສະລິຍະ ເວົ້າງ່າຍຊະເນາະ. ຂ້າພະເຈົ້າຈະເລົ່ານິດໜຶ່ງ ໃນສະໄໝກ່ອນຂ້າພະເຈົ້າຮຽນກັບທ່ານປະທານເນາະ ຂ້າພະເຈົ້າຮຽນທີ່ບໍ່ເກັ່ງ ແຕ່ລາວເປັນໂຮງຮຽນເກັ່ງເນາະ ຂ້າພະເຈົ້າເກັ່ງນິດໜຶ່ງເນາະ ລາວເກັ່ງໆເນາະ ລາວເກັ່ງໆເນາະ ເກັ່ງອີ່ຫຼີເດ້ ບໍ່ແມ່ນເວົ້າເນາະ ບໍ່ແມ່ນວ່າ ບໍ່ແມ່ນມາເວົ້າຢູ່ກັນຢູ່ນີ້ເນາະ. ອາຈານສອນເນາະ ອາຈານສອນ ສອນແກ້ເລກເນາະ ມີເຈັດຫົວຂໍ້ປັບນີ້ເນາະ ຂຽນປັບອອກມາເນາະ ເຮົາກຳລັງຈົດຫົວຂໍ້ລາວແລ້ວສາມຂໍ້ແລ້ວ ແກ້ໄດ້ ບໍ່ແມ່ນວ່າເລື່ອງເຮົາແກ້ເດ້ເນາະ ສາມຂໍ້ລາວແລ້ວ ຂ້າພະເຈົ້າກໍຍັງຈົດຢູ່ ຈົດຫົວຂໍ້ລາວແລ້ວສາມຂໍ້ ຄວາມເລັວຂອງລາວເນາະ ບວກລົບຄູນຫານ ຫຼືວ່າສີ່ເລກ ເອີ້ນວ່າທຸກຂະບວນການຂອງເລກວ່າຊະເນາະ ເອີ້ນວ່າພວກປີສອງ ລາວເກັ່ງດີ ຍອມຮັບວ່າເກັ່ງເນາະ ຖືວ່າອັດສະລິຍະ ບໍ່ວ່າແຕ່ຝ່າຍເລກເນາະ ແລ້ວກະເລື່ອງພາສາອັງກິດຂອງລາວເນາະ ລາວເປັນແຕ່ ເບິ່ງເດີ ຄັນວ່າແລ້ວອາຍຸປະມານ 10 ກວ່າປີນິດໜຶ່ງນີ້ແຫຼະເນາະ ລາວເລີ່ມເຂົ້າໃຈເລື່ອງພາສາອັງກິດເນາະ ທຸກຢ່າງຂະບວນການທີ່ລາວສຶກສາເນາະ ແມ້ກະທັ່ງຍ່າງໄປນີ້ລາວເກັບກຳຂໍ້ມູນທຸກຢ່າງເນາະ ອັນນີ້ເປັນ ເອີ້ນວ່າວິໄສທັດທີ່ດີເນາະ ໃນການເກັບກ່ຽວ ສະນັ້ນລາວກໍເລີຍເອົາມາໃສ່ກັບເລື່ອງທຸລະກິດເຮົາເຊັ່ນດຽວກັນເນາະ ທຸກຂະບວນການເຮົາເກັບທຸກຂະບວນການເນາະ ທີ່ແມ່ນເຊັດວ່າ ຜ່ານຕົງນີ້ປຶບ ຫຼັງຈາກນັ້ນລາວໄປຮຽນຕໍ່ເນາະ ໄປຮຽນຕໍ່ ເຊິ່ງວ່າມີທຶນຂອງສະມາຄົມຂາຍຕົງຂອງປະເທດໄທ ເບິດປະເທດລາວມີລາວຜູ້ດຽວທີ່ໄດ້ໄປຮຽນເນາະ ຄືປະທານ ເຊິ່ງວ່າໄດ້ໄປ ເຊິ່ງການໄປຮຽນນີ້ມັນຈະບໍ່ມີວ່າພາສາໄທ ແລະ ພາສາລາວເຮົາເນາະ ພາສາອັງກິດລ້ວນໆ ເຂົ້າໄປນັ່ງສະມາຄົມຕົວນີ້ເນາະ ສະນັ້ນໃຜກໍຢາກຢູ່ໃນຈຸລາວ ເພາະເຂົາເຮັດເວລາເຂົາຮຽນ ເຂົາເອົາເປັນຈຸເນາະ ຄັນຂ້າພະເຈົ້າໄປ ຂ້າພະເຈົ້າຊິຢູ່ຈຸລາວຄືກັນເນາະ ເພາະວ່າເກາະຄະແນນເຂົ້າມານະ ເກາະຄະແນນໃຫ້ຜ່ານເນາະ ເພາະວ່າຝ່າຍນີ້ແມ່ນເວົ້າເລື່ອງພາສາອັງກິດໂດຍຕົງເນາະ ທຸກຂະບວນການໃນການສື່ສານແມ່ນພາສາອັງກິດເນາະ ແມ້ກະທັ່ງປະເທດໄທເນາະ ຜູ້ທີ່ເຂົ້າຮ່ວມຂະບວນການຂອງເພິ່ນກໍຍັງໄດ້ຂໍໄປຢູ່ຈຸເພິ່ນເນາະ ຍ້ອນຫຍັງ ເພາະວ່າເວົ້າເລື່ອງຄວາມຮູ້ ຄວາມຮູ້ຍັງບໍ່ແລ້ວເດ້ ການສື່ສານ ແລະ ຄວາມເຂົ້າໃຈເດ້ ບໍ່ແມ່ນວ່າຄວາມຮູ້ທີ່ມີວ່າ ໂອ້ ຂ້ອຍເປັນແລ້ວ ຂ້ອຍຈັກແລ້ວ ບໍ່ແມ່ນ ມັນເວົ້າເລື່ອງເຂົ້າໃຈເລິກໆໃນທຸລະກິດນັ້ນໆພ້ອມເນາະ ສະນັ້ນວ່າຂາຍຕົງຈຶ່ງເປັນຂາຍຕົງຢູ່ປະເທດລາວ ແລະກະ ຂ້າພະເຈົ້າຄິດວ່າຢູ່ເອເຊຍເນາະ ໃນເອເຊຍເຮົານີ້ລາວຕິດທັອບວ່າຊະ ທັອບ 10 ແນ່ນອນເນາະ ໃນການເຮັດທຸລະກິດຝ່າຍນີ້ເນາະ ສະນັ້ນວ່າຕົບມືໃຫ້ທາງປະທານອີກເທື່ອເນາະ ເປັນດີເພິ່ນເນາະ ອັນນີ້ຂ້າພະເຈົ້າເອງເນາະ ເຊິ່ງວ່າການຮັບຜິດຊອບໃນປັດຈຸບັນນີ້ເນາະ ກໍຄືກ່ຽວກັບບັນຊີຂອງບໍລິສັດພ້ອມເນາະ ເພາະວ່າຂ້າພະເຈົ້າເຄີຍເຮັດທຸລະກິດ ກໍເຄີຍເຮັດດ້ານ ເປັນພະນັກງານຂ້າລາຊະການເຊັ່ນດຽວກັນເນາະ ເປັນອົງກອນຢູ່ໃນອົງກອນໃດໜຶ່ງວ່າຊະເນາະ ແລະ ຮັບຜິດຊອບກ່ຽວກັບບັນຊີ ຂ້າພະເຈົ້າຈົບປະລິນຍາຕີລາວນານາຊາດເນາະ ເຊິ່ງວ່າໄດ້ເຮັດກ່ຽວກັບບັນຊີໂດຍຕົງເນາະ ສ່ຳບັນຊີຂ້າພະເຈົ້າພໍໄດ້ເນາະ ແຕ່ວ່າສ່ຳບໍ່ໃຫ້ຕົວະວ່າຊະເນາະ ໃຜຕົວະມາເຈີກັບຄືນແນ່ນອນເນາະ ເພາະຂ້າພະເຈົ້າຮຽນຝ່າຍນີ້ມາໂດຍຕົງເນາະ ແມ້ກະທັ່ງພະແນກເນາະ ພະແນກເຄີຍມາທົດສອບບົດຮຽນຂ້າພະເຈົ້າ ຂ້າພະເຈົ້າສວນກັບຄືນ ສຸດທ້າຍກັບຄືນເອົາເມືອເບິດເນາະ ຍ້ອນລະບົບບັນຊີໂຕນີ້ເນາະ ຂ້າພະເຈົ້າແມ່ນຮັບຜິດຊອບຢູ່ໃນພາສໂກລາວ ແມ່ນກ່ຽວກັບບັນຊີຊ່ວຍເນາະ ທີ່ຈິງມັນຊິມີບັນຊີອີກລະດັບໜຶ່ງວ່າຊັ້ນ ແຕ່ຂ້າພະເຈົ້າເປັນບັນຊີໂດຍຕົງເນາະ ຊິເປັນກ່ຽວກັບລົງທາງພະແນກ ຫຼືເປັນກະຊວງຕ່າງໆທີ່ມາກວດສອບ ຂ້າພະເຈົ້າເປັນຜູ້ດູແລໂຕນີ້ໂດຍຕົງເນາະ ຈາກນັ້ນກໍມີທາງ ຜອ ເພິ່ນເນາະ ຜອ ເພິ່ນຮັບຜິດຊອບໂຕນີ້ ເພິ່ນກໍດີກຣີເພິ່ນບໍ່ທຳມະດາເດ້ເນາະ ອາຈານສັນຕິສຸກເນາະ ທີ່ມາສອນນະ ເພິ່ນກະຈົບມະຫາວິທະຍາໄລເນາະ ມະຫາວິທະຍາໄລຂອງຈຳປາສັກເຮົານີ້ແຫຼະເນາະ ເສດຖະສາດ ແລະ ການປົກຄອງເນາະ 28-29 ທີ່ເພິ່ນຈົບມາເລື່ອງຝ່າຍໂຕນີ້ເນາະ ຮັບຜິດຊອບ. ສະນັ້ນວ່າ ດີກຣີຂອງແຕ່ລະທ່ານຖືວ່າບໍ່ທຳມະດາທີ່ວ່າເຂົ້າຮ່ວມໃນອົງກອນຂອງທຸລະກິດເຮົາໂຕນີ້ເນາະ. ສະນັ້ນກໍມາດູແລຊ່ວຍກັນເນາະ. ສະນັ້ນວ່າຫຼາຍທ່ານເພິ່ນກໍໄດ້ ຄືຄະນະເຮົາໄດ້ຜ່ານ ຂະບວນການ ຄືປະຫວັດຂອງແຕ່ລະທ່ານອາດຈະມີຢູ່ເນາະ ຂ້າພະເຈົ້າຈຶ່ງໄດ້ຕັດອອກນຳ ມັນຊິຍາວເນາະ. ສະນັ້ນວ່າຈະໄດ້ມາລວບລວມເອົາເປັນອົງກອນໜຶ່ງມາບໍລິຫານຊ່ວຍກັນເນາະ ແບ່ງໜ້າທີ່ຕຳແໜ່ງເພື່ອໃຫ້ຄວາມຊັດເຈນເພີ່ມຂຶ້ນເນາະ. ສະນັ້ນວ່າໃນອາສະໂກລາວເຮົານີ້ແມ່ນມີທັງສຳນັກງານ ມີທັງຜູ້ນຳເນາະ ທີ່ດູແລໃນດ້ານຊິເປັນນິຕິກຳເນາະ ໃນດ້ານການຕະຫຼາດຕ່າງໆ ເຮົາໄດ້ແບ່ງເບົາພາລະກັນອອກມາເປັນຄວາມຊັດເຈນວ່າຊະ ແຕ່ກະລົງເຄື່ອນໄຫວຕາມນິຕິກຳຕ່າງໆ ທີ່ເຮົາໄດ້ເຫັນນີ້ແຫຼະ ມີຂໍ້ຕົກລົງຊິລົງເມືອງໃດ ມີຂໍ້ຕົກລົງຂອງທ່ານເຈົ້າເມືອງ ຫຼື ພະແນກ ຫຼື ຫ້ອງການຕ່າງໆເກີດຂຶ້ນເນາະ ເຮົາໄດ້ໄປປະສານສົມທົບເນາະ ມີຂໍ້ຕົກລົງ ແລ້ວກະມີການລົງ ເອີ້ນວ່າໂຄສະນາໂດຍຖືກຕ້ອງ ຖືກໃຈ ແລະ ຖືກກົດໝາຍນີ້ເນາະ. ນີ້ຄືຄວາມຊັດເຈນຂອງອາສະໂກລາວຂອງເຮົາເນາະ ບໍ່ໃຫ້ ເອີ້ນວ່າຜູ້ເຮັດວຽກນຳສະບາຍໃຈເນາະ ຊິເປັນການຈັດຕັ້ງ ຊິເປັນເລຂາ ຮອງເລຂາ ຫຼື ການຈັດຕັ້ງຂອງບ້ານທຸກພາກສ່ວນ ຖ້າພາສະໂກລາວປັບເນາະ ເຂົາຈະມີຄວາມສະບາຍໃຈ ແລະ ອຸ່ນໃຈ ຍ້ອນຫຍັງ ເຮົາມີຖານຄັກແນ່ລົງໄປ. ແນວນີ້ທ່ານວ່າດີບໍ່? ຄັນວ່າບໍ່ມີນີ້ກໍມີຄວາມສ່ຽງເນາະ ການເຮັດວຽກນີ້ກໍລຳບາກໃຈເດ້ ບໍ່ວ່າແຕ່ໝູ່ເຮົາເນາະ ອາດຊິເປັນທັງພໍ່ບ້ານ ຫຼື ເລຂາ ລຳບາກໃຈແນ່ນອນ ເພາະວ່າທຸກມື້ນີ້ມັນເວົ້າເລື່ອງຄວາມໂປ່ງໃສຫຼາຍກວ່າເນາະ ອັນນີ້ເປັນຄວາມຊັດເຈນເນາະ. ສຳລັບເຮົາລົງທຸກເມືອງ ແລ້ວກໍເປີດກອງປະຊຸມຕ່າງໆ ບໍ່ວ່າຊິເປັນຄືເມືອງທ່າແຕງ ຄືເຮົາເປີດລ່າສຸດນີ້ເນາະ ທີ່ທາງທ່ານ ທຸກໄຊ ປີຊາ ເນາະ ເພິ່ນເປັນປະທານເປີດ ຮ່ວມທັງກະສິກຳຕ່າງໆ ເຮົາກໍໄດ້ຮ່ວມກັນກັບມີປາກຊ່ອງນີ້ ຂ້າພະເຈົ້າເປັນປະທານ. ສະນັ້ນວ່າທຸກຂະບວນການເນາະ ຂອງພາສະໂກເຮົານີ້ເນາະ ເປັນຂະບວນການທີ່ຖືກຕ້ອງ ຖືກໃຈ ຖືກກົດໝາຍເນາະ ແລະ ຄວາມຊັດເຈນຄືຊັດເຈນເນາະ ແລ້ວກະສິນຄ້າທຸກຕົວແມ່ນຜ່ານ ອຢ ເບິດ ບໍ່ວ່າຊິເປັນຕົວກາເຟ ບໍ່ວ່າຊິເປັນຕົວອື່ນໆ ວ່າຊະ ແມ່ນຖືກຕ້ອງຕາມກົດໝາຍເນາະ ແລ້ວກະຕົວປຸ໋ຍເຮົາແມ່ນຜ່ານໃບທະບຽນຄຸນເນາະ ຖ້າວ່າເຊັນຮອງຮັບຈາກກົມ ບໍ່ວ່າເປັນຊະນິດດິນ ແລະ ຊະນິດນ້ຳຕ່າງໆນີ້ເນາະ. ສະນັ້ນວ່າໃນພວກປຸ໋ຍທຸກຕົວແມ່ນຜ່ານບົດວິໄຈຕ່າງໆ ບໍ່ຕ້ອງຊີຣຽສເນາະ ຖືກຕ້ອງເບິດຂະບວນການຂອງເຮົານີ້. ນີ້ຄືອົງປະກອບ ຫຼື ອົງລວມຂອງບໍລິສັດຂອງເຮົາເນາະ. ສະນັ້ນວ່າການເຮັດທຸລະກິດຄືການຈັບມືຮ່ວມກັນ ແລະ ໃຫ້ສະບາຍໃຈລະຫວ່າງສອງກ້ຳສອງຝ່າຍ ລະຫວ່າງນັກທຸລະກິດ ແລະ ຄູ່ຮ່ວມທຸລະກິດເນາະ ໃນຮູບແບບຂອງພາສະໂກລາວຂອງເຮົາເນາະ ມີໂຄງການຕ່າງໆ ຫຼາກຫຼາຍທີ່ເກີດຂຶ້ນເນາະ ຫຼາກຫຼາຍທີ່ເກີດຂຶ້ນເນາະ ແລ້ວກໍມີກິດຈະກຳຕ່າງໆເນາະ. ສຳລັບແນວທາງຂອງພາສະໂກລາວ ຄືນຳສູ່ທຸກທ່ານໄປສູ່ ເອີ້ນວ່າຄວາມຈະເລີນຮຸ່ງເຮືອງແນ່ນອນເນາະ ເພາະວ່າຂອງເຮົາຄືຖືກຕ້ອງ ຖືກໃຈ ແລະ ຖືກກົດໝາຍເນາະ ບໍ່ຕ້ອງຊີຣຽສໃນເລື່ອງໂຕນີ້ເລີຍເນາະ ແລະ ກິດຈະກຳຕ່າງໆກໍມີຫຼາກຫຼາຍເນາະ ຢູ່ພາສະໂກເນາະ ມີທັງງານ ມີທັງເງິນ ມີທັງທ່ຽວ ມີທັງມ່ວນເນາະ ຖືວ່າຄົບອົງປະກອບເບິດເລີຍເນາະ ທຸກທ່ານເນາະ. ນີ້ທີ່ຈິງຫຼາຍຄັ້ງເນາະ ທີ່ວ່າການທີ່ເຮົາໄດ້ໄປທ່ຽວເນາະ ສະນັ້ນຂ້າພະເຈົ້າເອົາໃຫ້ເບິ່ງເນາະ ຄ່າວໆໄປເນາະ ແລ້ວກໍມີກິດຈະກຳລົງແພຕ່າງໆເກີດຂຶ້ນ ແລ້ວກໍກັບຈາກນີ້ມັນຊິມີມື້ທີ 7 ມີກິດຈະກຳລົງແພອີກ ເຊິ່ງວ່າທ່ານປະທານລົງຮ່ວມກັບທາງບອດໃຫຍ່ເນາະ ຜູ້ໃດຊິເຂົ້າຮ່ວມເນາະ ສາມາດຊື້ສິນຄ້າເນາະ ເປັນໂປ ທີ່ມີໂປທີ່ເພິ່ນມີແຫຼະເນາະ ແລ້ວຫັ້ນເຮົາອາດຊິລົງໄປທ່ຽວລ່ອງເຮືອແພນຳປະທານໃຫຍ່ເພິ່ນເນາະ ທັງສອງທ່ານນີ້ເນາະ ມີກິດຈະກຳຕ່າງໆຂອງເຮົາເນາະ. ສະນັ້ນວ່າໃນການເຄື່ອນໄຫວຂອງເຮົານີ້ເນາະ ແມ່ນຂະບວນການທີ່ມີອົງປະກອບທີ່ຊັດເຈນ ມີບໍລິສັດທີ່ຊັດເຈນເນາະ ມີຜູ້ບໍລິຫານທີ່ຊັດເຈນເນາະ ມີຄະນະບໍລິຫານ ແລ້ວກໍມີ ເອີ້ນວ່າອົງປະກອບຂອງລະບົບໂຮງຮຽນຕ່າງໆຂອງເຮົາເກີດຂຶ້ນ ຊິເປັນ VTC ຊິເປັນ ATP ເນາະ ຫຼືວ່າຊິເປັນ RPG ເຊິ່ງເຮົາຢູ່ປັດຈຸບັນນີ້ຄືການມາສຶກສາ ແລະ ເປີດໃຈດ້ານທຸລະກິດເນາະ ນີ້ຈຶ່ງວ່າເປັນຈຸດບໍ່ເກີດຂອງດ້ານທຸລະກິດທີ່ຊັດເຈນເນາະ. ສະນັ້ນວ່າໃນການເຮັດທຸລະກິດ ຢາກໃຫ້ຊັດເຈນທີ່ສຸດ ຄືຕ້ອງມາຫຍັງ? ຕ້ອງມາຫຍັງ? ເຮົາຕ້ອງມາຮຽນມາສຶກສາເບິ່ງເນາະ. ສະນັ້ນວ່າເຮົາຮຽນມາສຶກສາ ເຮົາຈະບໍ່ເຂົ້າໃຈຫຼາຍ ແຕ່ເຮົາກໍເຂົ້າໃຈແນວທາງມັນໄປເນາະ. ສະນັ້ນພາສະໂກລາວເປັນຈຸດກຳເນີດຂອງທຸລະກິດທີ່ໂປ່ງໃສ ແລະ ເຂົ້າໃຈເນາະ ແລະ ກະເຄີຍ ອີ້ນວ່າເກື້ອໜູນກັນເນາະ, ດຶງຊຸກຍູ້ຜັກດັນເນາະ ໃຫ້ຖືກຕ້ອງຖືກໃຈຖືກກົດໝາຍເຊັ່ນດຽວກັນ. ເຊິ່ງພາຍໃຕ້ການດູແລທາງທ່ານປະທານ ທຸກໄຊ ປີຊາເນາະ. ອັນນີ້ແມ່ນທາງປະທານເພິ່ນໄດ້ມີຂຽນໂຄງສ້າງອອກມາຫຼາຍຢ່າງ ແລະ ສອງວັນອື່ນໆນີ້ເນາະ ຢາກໃຫ້ທຸກທ່ານເນາະ ກະກຽມຄວາມພ້ອມເນາະ, ເກັບກຳເອົາບໍລິບົດຕ່າງໆ ເພື່ອຫຍັງ? ເພື່ອມາໄປນຳໃຊ້ໃນດ້ານທຸລະກິດຂອງທຸກທ່ານນີ້ ໃຫ້ເກີດອອກຜົນເນາະ ວ່າຊິເຮັດແນວທາງແນວໃດນີ້ເນາະ. ແຕ່ວ່າໃນອົງປະກອບນີ້ເປັນການທີ່ເຮົາສ້າງປັ້ນ ແລະ ດູແລກັນໃຫ້ເກີດອອກຜົນທີ່ຢ່າງຊັດເຈນເນາະ. ແລະ ໃນສອງວັນຄືນ ຝາກທຸກທ່ານເນາະ ກະກຽມຄວາມພ້ອມເຕັມທີ່ເນາະ, ມ່ວນໃຫ້ມ່ວນເຕັມທີ່, ຫຼິ້ນໃຫ້ຫຼິ້ນເຕັມທີ່ເນາະ, ແລ້ວກະກິດຈະກຳຫຍັງເອົາເຕັມທີ່ເນາະ, ເພາະມັນມີ ບໍ່ມີຢູ່ໃສແລ້ວ ນອກຈາກພາສໂກລາວເນາະ. ຊັ້ນວ່າສຸດທ້າຍເນາະ ໃນການນີ້ ຂ້າພະເຈົ້າໃນນາມຕາງໜ້າໃນການເປີດກອງປະຊຸມເນາະ, ຂ້າພະເຈົ້າໄດ້ເກີ່ນມາໃຫ້ທຸກທ່ານໄດ້ເຫັນວ່າແນວທາງທິດທາງຕ່າງໆ ຄວາມຊັດເຈນແນວໃດໃຫ້ທຸກທ່ານໄດ້ເຫັນເນາະ. ຊັ້ນໃນເວລານີ້ ເພື່ອຢາກໃຫ້ກອງປະຊຸມມັນສົມບູນແບບເນາະ, ຂ້າພະເຈົ້າຂໍກ່າວເປີດກອງປະຊຸມໃນທີ່ນີ້ເນາະ ໃນມື້ນີ້ ແລະ ເລີ່ມດຳເນີນການນັບແຕ່ມື້ນີ້ເປັນຕົ້ນໄປເນາະ. ນັ້ນຄັບ ບໍລິສັດເຮົາເປັນໃດ ດີບໍ່? ດີຄັບ. ຜົມບອກເລີຍວ່າໃນຊີກໂລກນີ້ ຫາຄືບໍລິສັດພາສໂກລາວບໍ່ໄດ້ອີກແລ້ວ. ນະຄັບ ພີ່ລ້ຽງເຮົາຊ່ອຍກັນປຸກພະລັງໃຫ້ພີ່ນ້ອງເຮົາສູ້ຄືພີ່ລ້ຽງນະຄັບ. ຄະນະກຳມະການເຮົາສູ້ນະຄັບ. ເບິ່ງແຕ່ວ່າເຂົາມາຮຽນຮູ້ ເຂົາມາສຶກສາ ແລ້ວເຂົາໄຕ່ເຕົ້າຂຶ້ນໄປເປັນກຳມະການ. ຫຼັງຈາກນັ້ນແລ້ວກໍຈະຂຶ້ນສູ່ລະດັບຂອງຄະນະບໍລິຫານ ເປັນຄະນະບໍລິຫານ ແລ້ວກໍສູ່ຄະນະວິຊາການ. ຖ້າທ່ານໄດ້ໃສ່ຊຸດສີແດງແບບນີ້ ທ່ານນັ້ນຄືໝາຍເຖິງວ່າທ່ານໄດ້ເຂົ້າສູ່ລະບົບຂອງຄະນະວິຊາການ. ຕໍ່ໄປລົງພື້ນທີ່ ທ່ານກໍຊິໄດ້ລົງກັບເສື້ອສີແບບຈັ່ງຊີ້ນະຄັບ ຊິມີຜູ້ໄປຊ່ອຍທ່ານໃນການເຮັດວຽກ. ໃຜຂາຍສິນຄ້າບໍ່ໄດ້ ແຈ້ງມານະຄັບ. ທ່ານຢູ່ສາຍໃດ ເປັນຂອງໃຜ ແຈ້ງມາ ມາຂຽນແບນເນີຂຶ້ນນະຄັບ. ດຽວເຮົາຊິມີວິຊາການລົງໄປຊ່ອຍທ່ານເຮັດວຽກພ້ອມ. ຫາບໍ່ມີຄືບໍລິສັດນີ້ອີກແລ້ວນະຄັບ. ເພາະວ່າບໍລິສັດເຮົາເປັນບໍລິສັດທີ່ເອື້ອປະໂຫຍດຕໍ່ທ່ານຈິງໆນະຄັບ. ຄືທີ່ທ່ານຮອງເພິ່ນວ່ານັ້ນແຫຼະ ໝັ້ນຄົງແນ່ນອນນະຄັບ. ແລະທ່ານຊິມີລາຍໄດ້ທະວີຄູນຂຶ້ນຕໍ່ໆໄປ. ເອົາ ໜຶ່ງ ເອີຍ ບໍ່ໄດ້ກິນດອກເຂົ້າມື້ນີ້ ຜູ້ລາງຄົນກໍຟັງຈົນປາກເປື່ອຍຢູ່. ຟັງຈົນນ້ຳລາຍຍ່ຽວໂດດໆກໍມີ ຜູ້ລາງຄົນກໍໄດ້. ປວດໂພເນາະ. ເອົາ ໜຶ່ງ ສອງ ໂອ້ຍ ຂ້ອຍບໍ່ຢາກເມືອເດ້. ໜຶ່ງໃຫ້ເຮັດຫຍັງ? ໜຶ່ງ ໜຶ່ງໃຫ້ເຮັດຫຍັງ? ຕົບມື. ສອງໃຫ້ເຮັດຫຍັງ? ສາມ ທີໜຶ່ງ. ເອົາລອງເບິ່ງ. ເອົາ ໜຶ່ງ ໜຶ່ງ ສອງ ສາມ ສີ່ຂຶ້ນໄປພຸ້ນລະ ເອົາໄປເທິງຟ້າພຸ້ນລະ. ຢ້ານມັນບໍ່ຄັກເນາະ. ທີໜຶ່ງເອົາແຄ່ນີ້ກໍພໍນະຄັບ. ທີໜຶ່ງເອົາສ່ຳນີ້ກໍພໍ. ລາງຄົນຊີ້ໄປເລື້ອຍໆ ຈົບຕາມໝູ່ຂ້າງຫຼັງໝູ່ຕິ ນະຄັບ. ດຽວເຮົາຊິມີທາງທ່ານປະທານນີ້ ທ່ານປະທານເພິ່ນຊິມາໃຫ້ຄວາມຮູ້ກ່ຽວກັບດ້ານສຸຂະພາບເດີນະຄັບ. ເພາະວ່າທ່ານປະທານເພິ່ນເອງ ພີ່ນ້ອງເຮົາໄດ້ຮູ້ຈັກກ່ຽວກັບເລື່ອງດ້ານສຸຂະພາບ ວ່າສຸຂະພາບເຮົາເປັນຈັ່ງໃດ ແບບຈັ່ງໃດ ເພິ່ນຊິມາໃຫ້ຄວາມຮູ້ເຮົານະຄັບ ເພື່ອໃຫ້ທ່ານໄດ້ເຂົ້າໃຈເລື່ອງລາວຂອງສຸຂະພາບ. ເອົາ ກຸ່ມໜຶ່ງ.